ວ່າຫອມໆ ພີ່ນ້ອງ. ເອົາໃບສີໄຄມາໃສ່ ເປີດມາກໍຫອມກຸຍ ເຂົ້າຂົ້ວເຮົາພີ່ນ້ອງ. ຖ້າໃບສີໄຄບໍ່ມີ ຫຼືວ່າມີໃບຂີ້ບູດ ເອົາໃບຂີ້ບູດໃສ່ກໍໄດ້. ເວລາເຮົາຂົ້ວໄປ ນີ້ ປະສົມກັບເຂົ້າ ເຮົາຂົ້ວໃຫ້ມັນກອບໆ ນີ້ປຸງແລ້ວພີ່ນ້ອງ ຂົ້ວໃຫ້ມັນ ອັນນັ້ນເຢັນໆ ຈັກໜ້ອຍ ຈຶ່ງເອົາມາຕຳ. ນີ້ເຮົາຂົ້ວໄປປະມານລຸຍໆໆເນາະ ຂົ້ວໃສ່ ເຮົາຂົ້ວໄປ ຂົ້ວ ຄົນໄປ ຄົນ ຫຼັງຈາກນັ້ນ ອັນນັ້ນມັນເຢັນໆ ຈັກໜ້ອຍ ມັນເຢັນກ່ອນ ຫາຄົກມາຕຳບາດນີ້. ຂົ້ວໄປເລີຍ ເຢັນຈັກໜ້ອຍ ເອົາ ເຢັນ ຫາຄົກ ຫາຫຍັງມາຕຳພີ່ນ້ອງ. ຄົນນີ້ນະ ເຂົ້າຂົ້ວກໍດຳໆ ແດ່ຈັກໜ້ອຍ ຄັນບໍ່ດຳມັນກໍບໍ່ແຊບ. ເຂົາເອີ້ນເຂົ້າຂົ້ວຄືນເຂົ້າເບືອໂດຍໄດ້ ຄັນມັນຂາວໆ. ນີ້ ມີໃບສີໄຄນຳ ມີໃບຂີ້ບູດໄດ້ອີກເນາະ ໃບຂີ້ບູດມາໃສ່ກໍໄດ້. ການເຮັດເຂົ້າຂົ້ວ ເຮັດເຂົ້າຂົ້ວ ເວລາເຮົາໃສ່ມາກໍຫອມ. ນີ້ກໍເທັກນິກຂອງໃຜມັນເດ້ ເທັກນິກການເຮັດເຂົ້າຂົ້ວຂອງຕາມພື້ນບ້ານເດ້ນະ. ແຕ່ວ່າພໍ່ແມ່ເຮົາກໍບໍ່ເຄີຍເຮັດດອກແບບນີ້ ແຕ່ເຮົາໄດ້ມາສູດໃໝ່ ຄືອັນນັ້ນ ວິທີການໃໝ່ ຕ້ອງຮຽນຮູ້ໃໝ່ເນາະ. ຂົ້ວໄປ ຂົ້ວ ຂົ້ວຈົນມັນເຢັນໆ ຈັກໜ້ອຍ ຈຶ່ງເອົາມາໃສ່ຄົກ. ຄັນໃສ່ເລີຍບາດດຽວ ຢ້ານວ່າຄົກມັນຊິແຕກ ມັນຮ້ອນມັນຊິແຕກເນາະ. ອັນນີ້ເອີ້ນວ່າເທັກນິກໃນການເຮັດເຂົ້າຂົ້ວເດ້. ແຕ່ລະຄົນກໍແຕກຕ່າງກັນ ໃຜມັກຫອມກໍເຮັດຫອມ ໃຜມັກຂົ້ວດຳໆ ກໍເອົາຂົ້ວດຳໆ ພີ່ນ້ອງ. ແຕ່ເຮົາກໍບໍ່ດຳປານໃດ ເອົາສ່ຳພໍດີເດ້. ນີ້ເບິ່ງ ຂົ້ວໄປມາປຸງແລ້ວແຕ່ດົນນີ້ ຍັງບໍ່ທັນ ໂອ້ຍ ຍັງຮ້ອນຢູ່ເພິ່ນວ່າ ຮ້ອນ ຂົ້ວໄປກ່ອນ ເຮັດໃຫ້ມັນອັນນີ້ ນີ້ ເອົາຈັບເບິ່ງ ນີ້ຕ້ອງມີ ເອົາສີໄຄ ຕ້ອງກອບໄປຈັກໜ້ອຍມາໃສ່ກັບອັນນີ້ ເອົາຄົນໄປເລີຍ ຄົນຊິຄົນເອົາໃສ່ ຄົນເພື່ອມັນຍັງບໍ່ທັນຕຳ ເອົາຄົນ ຄົນ ຄົນ ເຮົາປຸງມາແຕ່ດົນ ຍັງບໍ່ທັນອັນນີ້ວ່ານະ ກະກຽມເອົາ ຄົນໄປໃຫ້ມັນເຢັນ ແລ້ວມັນຈະໄດ້ຮ້ອນມືຮ້ອນຫຍັງ. ນີ້ເອີ້ນວ່າເທັກນິກການເຮັດເຂົ້າຂົ້ວພີ່ນ້ອງ ຕາມພື້ນບ້ານເຮົາ ແຕ່ພໍ່ແຕ່ແມ່ກໍບໍ່ເຄີຍເຮັດແບບນີ້ ເຮົາເຮັດສູດໃໝ່ໆ ແປກໆ ໃຫ້ພີ່ໃຫ້ນ້ອງເບິ່ງ. ເອົາໃບສີໄຄມາ ອັນຂົ້ວນຳ ຂົ້ວໄປກັນມາ ອັນນີ້ເຫັນບໍ່ ໜ້າຕາເປັນແບບນີ້ເດ້ ເຂົ້າຂົ້ວເດ້ພີ່ນ້ອງ. ໄດ້ມາຂົ້ວກັນເຮັດເບິ່ງ ເອົາຄົກມາ ໃສ່ຄົກແລ້ວບາດນີ້ ເອົາຄົກມາ ຫາສາກມາຕຳເດ້ບາດນີ້ ເອົາຕຳ ຕຳ ຕຳ ຍອກ ຍອກ ຄົກ ຄົກ ສາກກັບຄົກຕຳໄປພີ່ນ້ອງ. ໂອ້ ຄືວ່າຕຳ ລີລາການຕຳເພິ່ນບໍ່ແມ່ນທຳມະດາເດ້ເພິ່ນນະ ການຕຳເຂົ້າຂົ້ວຂອງເພິ່ນ ຕຳໃຫ້ມັນຢາກອອກອັນຈັກໜ້ອຍເພິ່ນນະ ເອົາຕຳໄປ ຕຳແຫ້ງຫຼາຍ ຢ້ານຄົກແຕກເພິ່ນນະ ເອົາເຮັດເຂົ້າໄປເດີ. ຫຼັງຈາກນັ້ນກໍຕຳຮຽບຮ້ອຍ ນີ້ໜ້າຕາເປັນແບບນີ້ພີ່ນ້ອງ ເພິ່ນຈະເອີ້ນວ່າເຂົ້າຂົ້ວເດ້ພີ່ນ້ອງ. ໂອ້ ໜ້າຕາແທ້ໆ ນີ້ ເຫັນບໍ່ ໃສ່ກ້ອຍ ໃສ່ລາບ ໃສ່ກ້ອຍ ຫອມກຸຍ ມາປອກມາເປ້ຍ ຕ້ອງມີເຂົ້າຂົ້ວເດ້ພີ່ນ້ອງ ຈຶ່ງແຊບ. ເອົາ ແລ້ວໆ ບາດນີ້ເຮົາຈະເຮັດ ຫາກະປຸກມາໃສ່ ບາດນີ້ຍັດໃສ່ກະປຸກ ຕັກໃສ່ ນີ້ກະກຽມກະປຸກຮຽບຮ້ອຍ ນີ້ກະປຸກ ມີກະປຸກອັດ ນີ້ຮຽບຮ້ອຍແບບນີ້ ຕັກໃສ່ ຕັກ ຕັກ ຕັກໃຫ້ມັນເຕັມ ເຕັມບໍ່ນີ້ ຢ້ານບໍ່ເຕັມຊ້ຳນີ້ ເອົາຕັກໄປ ລົດ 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 ເອົາຕຳ ເອົາຕຳຮຽບຮ້ອຍເດ້ ຮຽບຮ້ອຍແລ້ວກໍມ້ຽນ ມ້ຽນແລ້ວຈະໄດ້ອັນໃສ່ ອັດໃຫ້ມັນແຈບເດ້ ການອັດເຂົາຈັ່ງເອົາໄວ້ກິນດົນ. ໃສ່ກະປຸກຮຽບຮ້ອຍ ກໍຕ້ອງຫາຜ້າອັດ ອັດໃຫ້ແຈບໆ ເອົາໄວ້ກິນດົນເດ້ພີ່ນ້ອງ. ໃຜຢາກໄດ້ກໍເຮັດຕາມມາເດີ.